ຊິມານຳສະເໜີການປະສົມພັນທຽມປາດຸກ. ອຸປະກອນທີ່ເຮົາໃຊ້ມີຄື ເຮົາສັງເກດລັກສະນະພາຍນອກຂອງປາເພດຜູ້ ແລະ ເພດແມ່. ລັກສະນະພາຍນອກຂອງປາເພດຜູ້ ມັນຈະລຳໂຕຈະຫ່ຽວຍາວ, ຕົວແມ່ມັນຈະລຳໂຕຈະສັ້ນກວ່າ, ສັ້ນປ້ອມກວ່າ. ຖ້າເຮົາຈັບຂຶ້ນມາເບິ່ງໜ້າທ້ອງ ແລ້ວເວລາເຮົາຈັບໜ້າທ້ອງມັນ, ໜ້າທ້ອງປາແມ່ມັນຈະອ່ອນນຸ້ມ, ໜ້າທ້ອງປາແມ່ຈະບໍ່ອ່ອນນຸ້ມ. ເວລາເຮົາຢາກຮູ້ວ່າມັນພ້ອມປະສົມພັນ, ເຮົາຈະຮີດບ່ອນປາຍອະໄວຍະເພດເບົາໆ ມັນຈະມີໄຂ່ໄຫຼອອກມາ, ຖືວ່າປາແມ່ພ້ອມປະສົມພັນ. ປາຜູ້ມັນຈະມີຕິ່ງເພດຫ່ຽວຍາວອອກກ້ອງຮູທະວານ. ເວລາພ້ອມປະສົມພັນ ຕິ່ງເພດມັນຈະ ປາຍຕິ່ງເພດຈະອອກເປັນສີແດງຊ້ຳ. ການປາດເອົານ້ຳເຊື້ອປາຜູ້ ເຮົາສັງເກດເບິ່ງຂີ້ ຫຼືວ່າງ່ຽງປາດຸກນີ້ ເຮົາປາດ ເຮົາຈະປາດຢູ່ລະຫວ່າງກາງຂອງຂີ້ ຊື່ລະຫວ່າງກາງຂອງຂີ້ນີ້ ບໍ່ໃຫ້ຂຶ້ນຫຼາຍເກີນໄປ. ຂຶ້ນຫຼາຍມັນຈະມີຕັບມີຫຍັງຢູ່ນີ້ ຈະເຮັດໃຫ້ເລືອດມັນອອກຫຼາຍ. ຄັນລົງຫຼາຍ ນ້ຳເຊື້ອມັນຈະຢູ່ສອງຟາກນີ້ ມັນຈະຖືກທໍ່ນ້ຳເຊື້ອມັນ ເຮັດໃຫ້ທໍ່ນ້ຳເຊື້ອມັນແຕກ. ເຮົາຕ້ອງປາດຢູ່ລະຫວ່າງກາງເຄິ່ງ ຊື່ກາງຂອງຂີ້ນີ້ ປາດເປັນຮູບໂຕ T ປາດລົງຊີ້ ເປັນຮູບໂຕ T. ນີ້ແທງນ້ຳເຊື້ອ ແທງນ້ຳເຊື້ອ ເຮົາກໍມາດູດນ້ຳທະເລໂຕ 0.9 ນີ້. ເວລາເຮົາດູດນ້ຳທະເລແລ້ວໆ ເຮົາກໍເອົານ້ຳເຊື້ອ ທໍ່ນ້ຳເຊື້ອທີ່ເຮົາປາດໄວ້ຫັ້ນ ທີ່ເຮົາກຽມໄວ້ຫັ້ນ ມາຕັດເປັນຕອນ. ເຮົາຕັດແລ້ວໆ ເຮົາກໍເອົານ້ຳທະເລໂຕທີ່ເຮົາດູດກຽມໄວ້ຫັ້ນ ລ້າງນ້ຳເຊື້ອມັນລົງໃສ່ພາຊະນະທີ່ເຮົາກຽມໄວ້ຫັ້ນ. ການຮີດໄຂ່ ເຮົາຕ້ອງຮີດແປະອະໄວຍະເພດມັນກ່ອນ ເພື່ອປ້ອງກັນບໍ່ໃຫ້ອັນນັ້ນ ທໍ່ສົ່ງໄຂ່ມັນອຸດຕັນ. ເຮົາຕ້ອງຮີດແປະອະໄວຍະເພດມັນກ່ອນ. ເຮົາຮີດໄຂ່ແລ້ວຮຽບຮ້ອຍແລ້ວ ເຮົາກໍເອົານ້ຳເຊື້ອທີ່ເຮົາກຽມໄວ້ຫັ້ນມາໃສ່ ໂຮຍໃສ່ ໂຮຍໃສ່ທົ່ວໄຂ່ແລ້ວ ແລ້ວເຮົາກໍເອົາຂົນໄກ່ຄົນໃຫ້ນ້ຳເຊື້ອກັບໄຂ່ມັນເຂົ້າກັນດີ. ເວລາເຮົາເອົາໄຂ່ກັບນ້ຳເຊື້ອປະສົມກັນແລ້ວ ເຮົາຕ້ອງໄດ້ລ້າງ ເຮົາຕ້ອງເອົານ້ຳໃສ່ ລ້າງເອົາເລືອດ ຫຼືວ່າສິ່ງທີ່ມັນເປື້ອນອອກຈາກໄຂ່ກ່ອນ. ເຮົາຕ້ອງລ້າງ ລ້າງກ່ອນ ແລ້ວເຮົາກໍຖອກນ້ຳຖິ້ມ ແລ້ວເຮົາກໍຢາຍ ຢາຍບາງໆ ຢາຍໄຂ່ແລ້ວປະມານ 18 ຫາ 24 ຊົ່ວໂມງ ມັນຈະຟັກແຕກເປັນໂຕ.